ຂ້ອຍວ່າກໍສົມຄວນ ໂລນທົວລົງນີ້ເນາະ ກໍຮູ້ຢູ່ດອກວ່າແຂກແກ້ງ ແຕ່ຄວາມຮູ້ສຶກເດັກນ້ອຍນີ້ລະ ມັນເສຍໄປແລ້ວ ຊິເອົາຄືນໄດ້ຢູ່ບໍ່? ເດັກນ້ອຍເຂົາບໍ່ຮູ້ນະວ່າເຈົ້າແກ້ງເນາະ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ ຢູ່ກັບຜົມ ກິດ 07 ທ່ານຜູ້ຊົມເນາະ. ຜົມເຫັນຄລິບໜຶ່ງແລ້ວຫົດຫູ່ ທຸກຄົນກໍໜ້າຊິເຫັນແຫຼະ ໃນຊ່ອງຢູທູບເບີ ທຸກຄົນກໍເຫັນເຂົາເອົາລົງເລີຍເນາະ. ນັ້ນກໍຄືຄລິບໄວຣັລ ມີໜຸ່ມລາວຄົນໜຶ່ງເຮັດຄອນເທັນ ບໍ່ຮູ້ແຫຼະ ຄິດຈັ່ງໃດຈະວ່າຈັ່ງຊັ້ນເນາະ ເຮັດຄອນເທັນແບບວ່າແກ້ງເດັກນ້ອຍນະທ່ານຜູ້ຊົມເນາະ. ເດັກນ້ອຍມັນຖືຂອງຂາຍຕາມໝູ່ບ້ານຊີ້ນະ ເພິ່ນນະຄ່ອນຂ້າງທີ່ຊິມີຖານະ ກໍເລີຍເອີ້ນມາແກ້ງວ່າ ຂາຍໝ່ອງນີ້ຂາຍບໍ່ໄດ້ໃດ໋ ຊິໂດນປັບຈັ່ງຊັ້ນ ຊິໂດນປັບຈັ່ງຊີ້. ເດັກນ້ອຍຕ້ອງມີນ້ຳຕາທ່ານຜູ້ຊົມເນາະ. ຫຼັງຈາກທີ່ຄລິບນີ້ເພິ່ນຖ່າຍແລ້ວ ເພິ່ນເອົາລົງໂລກໂຊຊຽວ ໂດນວິພາກວິຈານໜັກ. ແມ່ນຢູ່ວ່າເພິ່ນເຮັດແຄ່ຄອນເທັນ ລ່າສຸດໄດ້ເຫັນອອກມາຂໍໂທດແຫຼະ ແຕ່ກໍເສຍຄວາມຮູ້ສຶກພີ່ນ້ອງ. ເສຍຄວາມຮູ້ສຶກຫຍັງ? ເດັກນ້ອຍເຂົາບໍ່ຮູ້ເດ້ວ່າເຈົ້າແກ້ງເຂົາເນາະ ນາງຈົນໄຫ້ເລີຍ ນ້ອງຄົນນັ້ນຈົນໄຫ້ເລີຍ. ຂ້ອຍເຫັນຄລິບແລ້ວຂ້ອຍກໍສົງສານ ສົງສານແບບວ່າເຂົາຊິຄິດຈັ່ງໃດເດັກນ້ອຍຫັ້ນນະ ສະເທືອນໃຈນະ. ໃນເມື່ອໃນບ້ານເມືອງເຮົາຢູ່ປະເທດລາວເຮົາຫັ້ນເນາະ ຂາຍສິ່ງຂາຍຂອງຫາເງິນເພື່ອຊິໄດ້ ມັນກໍບໍ່ແມ່ນຂອງງ່າຍໆ. ຂ້ອຍເຫັນໜ້ານາງ ເຫັນໜ້ານ້ອງຄົນນີ້ແລ້ວ ເຫັນຂ້ອຍສົງສານລາວ. ຂ້ອຍໃນນາມຄົນລາວຄົນໜຶ່ງເດີ ອັນນີ້ຂ້ອຍບໍ່ໄດ້ວ່າຊ້ຳເຕີມຜູ້ໃດ ຂ້ອຍເຫັນແລ້ວຂ້ອຍສະເທືອນໃຈ ວ່າເຂົ້າໃຈຢູ່ດອກວ່າແກ້ງ ເຂົ້າໃຈຢູ່ດອກວ່າແກ້ງເນາະ ເຂົ້າໃຈຢູ່ດອກວ່າເຈົ້າແຄ່ແກ້ງ ແຕ່ເດັກນ້ອຍເຂົາບໍ່ຄິດຄືເຮົາເດ້. ເຈົ້າເວົ້າໄປຫັ້ນ ເຮັດໃຫ້ເຂົາຕ້ອງສະເທືອນໃຈນຳອີກ ເສຍຄວາມຮູ້ສຶກນຳອີກ. ເຂົາບໍ່ຮູ້ດອກ ເຂົາແຍກແຍະບໍ່ໄດ້ດອກ ອັນໃດແກ້ງ ອັນໃດບໍ່ແກ້ງ. ຄົນທີ່ແຍກແຍະໄດ້ນັ້ນຄືເຈົ້າ ເຈົ້າແກ້ງ ເຈົ້າເຮັດຄອນເທັນ ຂ້ອຍກໍຮູ້ຢູ່ດອກ ແຕ່ວ່າເຮັດພໍດີພໍງາມຕິ ເຈົ້າບໍ່ຄວນຊິເຮັດຈັ່ງຊີ້ເນາະ. ແລ້ວທ່ານຜູ້ຊົມ ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດ ແຕ່ຂໍເວົ້າກ່ອນເນາະ ໃນນາມຄົນລາວຄົນໜຶ່ງບໍ່ໄດ້ເຫັນດີນຳ. ເຂົ້າໃຈດອກວ່າເຈົ້າເປັນຄົນມີເງິນມີຖານະ ແຕ່ເຂົາຄົນຈົນຄົນທຸກ ເຂົາກໍຄົນຄືກັນ ເຮົາຄວນຊິໃຫ້ກຽດຊຶ່ງກັນແລະກັນ. ບໍ່ແມ່ນວ່າເຈົ້າລວຍມີຖານະຊິຢຽບຢ່ຳຊ້ຳເຕີມກັນໄດ້. ສຸດທ້າຍເຈົ້າກໍອອກມາຂໍໂທດ ຂໍໂທດນັ້ນມັນແນ່ນອນຢູ່ແລ້ວເນາະ ເພາະວ່າເຈົ້າໂດນດ່າ ເພາະວ່າຄລິບນີ້ໜັກໃດ໋ ຄລິບນີ້ ຄລິບທີ່ເຈົ້າຖ່າຍນີ້ລົງໂລກໂຊຊຽວຫັ້ນ ລົງເຟສບຸກຫັ້ນ ຄົນເບິ່ງເປັນລ້ານເລີຍທ່ານຜູ້ຊົມເນາະ ຄົນດ່າສາບແຊ່ງ ເຂົາບໍ່ເຫັນດີນຳໃນສິ່ງທີ່ລາວເຮັດຄລິບແບບນີ້ອອກມາເນາະ. ແລ້ວທ່ານຜູ້ຊົມ ແລ້ວຊິເອົາຄລິບໄປເບິ່ງເປັນຈັ່ງໃດ? ຂ້ອຍເຫັນແລ້ວຂ້ອຍກໍເສົ້າສະເທືອນໃຈຄືກັນ ບໍ່ຄິດວ່າຜູ້ຫຼັກຜູ້ໃຫຍ່ ຄົນທີ່ມີຄວາມຄິດ ມີປັນຍາໃນລາວເຮົາ ວັນນີ້ບໍ່ເວົ້າທຸກຄົນເດີພີ່ນ້ອງ ໝາຍເຖິງວ່າຄົນເຂົາຄິດວ່າມີຄວາມຄິດ ຄົນມີຖານະກໍໜ້າຊິມີຄວາມຄິດທີ່ດີ ວ່າຄວນເຮັດຈັ່ງໃດ ຄວນເວົ້າຈັ່ງໃດກັບເດັກນ້ອຍ ກໍຮູ້ຢູ່ວ່າໄປຫຍອກ ແຕ່ວ່າຫຍອກໃຫ້ມັນພໍດີພໍງາມ ມັນບໍ່ຄວນຊິແກ້ງຈົນຂະໜາດນີ້ ຕ້ອງມີໃຫ້ເດັກນ້ອຍມີນ້ຳຫູນ້ຳຕາເນາະ. ເອົາລະທ່ານຜູ້ຊົມ ເອົາໃຫ້ເບິ່ງວ່າເປັນຈັ່ງໃດເນາະ. ຕົງຍາວພຸ້ນ ແຊບອະເນຍ ໄປບາດນີ້ ຕົວເຂົ້າມາໂລເລເດີ ເຂົ້າໃຈອະ ມານີ້ກ່ອນ ມານີ້ ມານີ້ ໄປ ໄປ ເພິ່ນບອກໂຕສາລີມາຂາຍຢູ່ນີ້ນະ ມາໝໍ້ພີ້ ມາໝໍ້ພີ້ ເພິ່ນບອກເອົາສາລີເຂົ້າມາຂາຍຢູ່ນີ້ ຮະ ບໍ່ໄດ້ ຂາຍໂລເລບໍ່ໄດ້ເດ້ ເຂົ້າມາຮ້ານນີ້ບໍ່ໄດ້ເດ້ ຄ່າເຂົ້າມາເສຍຄ່າທຳນຽມ ສາລີຖົງໜຶ່ງ ເຂົ້າໃຈຕິ? ຖົງໜຶ່ງຍັງບໍ່ພໍ ເອົາມາເບິດຫັ້ນ ເອົາມາເບິດ ເພິ່ນບອກຈະເອົາມາຂາຍ ແມ່ຫວາ ຮະ ເຈົ້າຍ່າງເຂົ້າມາບໍ່ຖືກບ່ອນ ຕ້ອງເສຍຄ່າທຳນຽມ ສາລີນີ້ສີ່ຖົງ ອ້າຍເອົາລາໝົດ ໄປບາດນີ້ ປະມານນີ້ທ່ານຜູ້ຊົມ ຄລິບຫັ້ນເນາະ ແຕ່ວ່າຄລິບຫັ້ນຍາວກວ່ານີ້ ແຕ່ສຸດທ້າຍລາວແກ້ງໄປ ນາງກໍຍ່າງໄປ ສຸດທ້າຍເພິ່ນກໍເອີ້ນກັບມາວ່າອະທິບາຍ ແຕ່ບໍ່ອະທິບາຍທ່ານຜູ້ຊົມ ສຸດທ້າຍກໍເໝືອນຊ້ຳເຕີມຄືເກົ່າຫັ້ນແຫຼະ. ແຕ່ວ່າຂ້ອຍບໍ່ຢາກຄິດພາບເລີຍ ສົມມຸດວ່າແບບນີ້ ເຫດການແບບນີ້ເກີດຂຶ້ນໃນບ້ານເມືອງພີ່ນ້ອງໄທ ພີ່ນ້ອງຊາວໄທເພິ່ນຊິສາບແຊ່ງສ່ຳໃດເນາະ. ຄັນຫັ້ນເຫດການນີ້ເກີດຢູ່ລາວແທ້ ຄົນລາວເຮັດຫຍັງຮັບບໍ່ໄດ້ເລີຍ ໃນສິ່ງທີ່ເຮັດເນາະ. ຮູ້ຢູ່ດອກວ່າແຄ່ແກ້ງ ແຕ່ວ່າເດັກນ້ອຍ ຄວາມຮູ້ສຶກ ຄວາມເປັນຜູ້ໃຫຍ່ຂອງເຈົ້າ ເຈົ້າຕ້ອງແຍກແຍະໃຫ້ໄດ້ຕິລະ ວ່າຄວນຫຍອກປະມານໃດ. ໃນເມື່ອເຫດການນີ້ເຈົ້າຫຍອກໄປແລ້ວ ສຸດທ້າຍເປັນຈັ່ງໃດນະ ອອກມາຂໍໂທດ ເອົາເງິນໃຫ້ ນັ້ນຈັ່ງຊີ້ ອັນນີ້ຂໍໂທດກໍສາຍເກີນໄປແຫຼະ ເພາະວ່າເຈົ້າເຮັດໃຫ້ເດັກນ້ອຍເສຍຄວາມຮູ້ສຶກໄປແລ້ວ ມັນຄິດໄປແລ້ວ. ເດັກນ້ອຍຄືເດັກນ້ອຍ ເຂົາບໍ່ຮູ້ດອກວ່າອັນໃດແກ້ງ ອັນໃດບໍ່ແກ້ງເນາະ. ແຕ່ວ່າເຮົາກໍເປັນຜູ້ໃຫຍ່ ເຮົາຄວນແຍກແຍະໃຫ້ໄດ້ວ່າແກ້ງປະມານໃດ ວ່າເດັກນ້ອຍຊິເສຍຄວາມຮູ້ສຶກຫຼືບໍ່. ແບບນີ້ເສຍຄວາມຮູ້ສຶກເຕັມໆເລີຍ. ຂ້ອຍເບິ່ງໜ້າຕານ້ອງເຂົາແລ້ວ ຂ້ອຍເຫັນ ຂ້ອຍກໍສົງສານເນາະ ເພາະວ່າໜ້າຕານາງມັນເສຍຄວາມຮູ້ສຶກ ທ່ານຜູ້ຊົມ. ຍ່າງໄປນາງກໍຈົນໄຫ້ມີນ້ຳຕາ. ເຂົ້າໃຈດອກ ນາງກໍຢ້ານ ນາງຕົກໃຈເນາະ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນບອກວ່າຊິປັບໃໝ ເຈົ້າບໍ່ມີສິດຊິມາຂາຍໝ່ອງຫັ້ນໝ່ອງນີ້. ບໍ່ຮູ້ແຫຼະ ທີ່ລາວອັດຄລິບຫັ້ນນະ ຊິເປັນເດີ່ນບ້ານຂອງລາວຫັ້ນແຫຼະ ເພາະວ່າເດັກນ້ອຍມັນຍ່າງເຂົ້າມາຂາຍຂອງຫັ້ນນະ ຕາມໝູ່ບ້ານຫັ້ນນະ ຕາມເຂດ ໃນໝູ່ບ້ານນະ ແຕ່ວ່າເດັກນ້ອຍອາດຊິຍ່າງເຂົ້າມາຂາຍໃນໜ້າບ້ານເພິ່ນ ແຕ່ວ່າເພິ່ນກໍອັດຄລິບເຮັດຄອນເທັນນະ ກໍໂອກາດມັນກໍທີ່ເໝາະເຈາະກັນພໍດີເລີຍ. ເຮັດຄອນເທັນກໍບໍ່ໄດ້ວ່າດອກ ແຕ່ວ່າເນາະ ໄວ້ຄວາມຮູ້ສຶກເດັກນ້ອຍແດ່ ເພາະວ່າທົວລົງເຈົ້າກໍສົມຄວນຢູ່ແລ້ວ ເຂົາວ່າເນາະ ສົມຄວນລົງຢູ່ໃດ໋ ໃນເມື່ອເຈົ້າກໍເປັນຜູ້ຫຼັກຜູ້ໃຫຍ່ນະ ຊິມີຄວາມຄິດສ້າງສັນກວ່ານີ້. ກ່ອນຊິເຮັດກໍຄິດກ່ອນວ່າເສຍຄວາມຮູ້ສຶກເຂົາຫຼືບໍ່. ໃນເມື່ອເຫດການແບບນີ້ເກີດຂຶ້ນໄປແລ້ວ ສົມມຸດວ່າມັນຖືກກັບລູກກັບຫຼານເຈົ້າ ເຈົ້າຊິຮູ້ສຶກຈັ່ງໃດເນາະ? ຂ້ອຍຢາກຖາມພວກເຈົ້າເນາະ. ອັນນີ້ຂ້ອຍແນະນຳຄົນລາວຄົນໜຶ່ງນະ ຂ້ອຍເຫັນຂ້ອຍຍັງສະເທືອນໃຈແທນ ສະເທືອນໃຈແທນອີ່ຫຍັງ ເພາະວ່າເດັກນ້ອຍມັນບໍ່ຮູ້ອີ່ຫຍັງເລີຍ ຄືຫາເງິນກໍເພື່ອຊິໄດ້ແຕ່ລະບາດແຕ່ລະສະຕາງ ແຕ່ລະກີບ ເພື່ອຊິໄດ້ 10 20 ພັນ ມັນຂອງງ່າຍໆ ເໝືອນນາງນີ້ແຫຼະ ເອົາເຂົ້າໂພດໄປຫຼໍ່ຂາຍຕາມໝູ່ບ້ານ ກໍເພາະໃຜລະ ເພາະເອົາເງິນເອົາຄຳໃຫ້ລ້ຽງພໍ່ແມ່ ກໍພໍ່ແມ່ນີ້ເປັນຄົນແຕ່ງໃຫ້ ໃຫ້ລູກຫາຫຼໍ່ຂາຍຕາມໝູ່ບ້ານ ແຕ່ເຂົາກໍຫາເງິນໄປສຸດຈະລິດ. ແຕ່ວ່າເຈົ້າເປັນຜູ້ຫຼັກຜູ້ໃຫຍ່ ເຈົ້າຕ້ອງແຍກແຍະໃຫ້ໄດ້ຕິ ຄວນຫຍອກປະມານໃດເນາະ. ແຕ່ວ່າເຫດການນີ້ເກີດຂຶ້ນ ທົວລົງ ສົມຄວນຢູ່ດອກ ເຂົາວ່າເນາະ. ແຕ່ວ່າເຫດການແບບນີ້ ສົມມຸດວ່າເກີດຂຶ້ນໃນບ້ານເມືອງພີ່ນ້ອງໄທ ຂ້ອຍຢາກຖາມພີ່ນ້ອງຊາວໄທວ່າ ພີ່ນ້ອງຊາວໄທຊິຮູ້ສຶກຈັ່ງໃດ? ຫົດຫູ່ໃຈຢູ່ບໍ່? ເຂົາວ່າບໍ່ເຖິງຂະໜາດເກີດຂຶ້ນຢູ່ໄທດອກ ເຂົາວ່ານະ ເກີດຂຶ້ນຢູ່ລາວ ພີ່ນ້ອງຊາວລາວ ພີ່ນ້ອງຊາວໄທເຫັນກະໜ້າຊິສະເທືອນໃຈ ເພາະວ່າເຫັນໜ້ານາງ ເຫັນໜ້າຕານາງ ເຫັນແລ້ວຂ້ອຍກໍໜ້າເສົ້າ ໜ້າສະເທືອນໃຈຄືກັນ ໃນນາມຄົນລາວຄົນໜຶ່ງເນາະ ເພາະວ່າບໍ່ຄິດບໍ່ຝັນເລີຍວ່າຄົນລາວເຮົາ ຜູ້ຫຼັກຜູ້ໃຫຍ່ແທ້ໆ ຊິມາແກ້ງເດັກນ້ອຍຮອດຂະໜາດນີ້ ຮອດຈົນເສຍຄວາມຮູ້ສຶກ ຮອດຈົນເດັກນ້ອຍມີນ້ຳຫູນ້ຳຕາ. ຊິປັບໃໝຈັ່ງຊັ້ນ ຊິປັບໃໝຈັ່ງຊີ້ ເຈົ້າບໍ່ຄວນຊິມາຂາຍໝ່ອງນີ້. ກໍເຂົ້າໃຈຢູ່ດອກວ່າແກ້ງເນາະ ກໍໃຫ້ພໍດີພໍງາມແດ່ ເຂົາເປັນເດັກນ້ອຍເຂົາບໍ່ຮູ້ ແຕ່ເຈົ້າເປັນຜູ້ໃຫຍ່ເຈົ້າກໍຕ້ອງຮູ້. ສຸດທ້າຍໂດນທົວລົງ. ຢາກຖາມກັບຄືນວ່າ ສົມມຸດວ່າຖືກກັບລູກຫຼານພວກເຈົ້າຊິຮູ້ສຶກຈັ່ງໃດ? ຂ້ອຍຖາມພີ່ນ້ອງຊາວໄທນຳວ່າ ເກີດຢູ່ບ້ານເມືອງພີ່ນ້ອງໄທ ພີ່ນ້ອງຊາວໄທຊິສະເທືອນໃຈຢູ່ບໍ່ເນາະ? ເພາະວ່າຄົນໄທເພິ່ນໃຈດີ ເຫັນຄລິບນີ້ ເພິ່ນກໍ ຄວາມຮູ້ສຶກຂອງເພິ່ນກໍວ່າບໍ່ແຕກຕ່າງກັບຂ້ອຍດອກ. ຂະໜາດຂ້ອຍເປັນຄົນລາວຄົນໜຶ່ງ ຂ້ອຍຍັງສະເທືອນໃຈໜັກ ພີ່ນ້ອງຊາວໄທເຫັນເພິ່ນກໍໜ້າຊິຄ້າຍກັນ ເພາະວ່າເພິ່ນຄົນໄທເພິ່ນໃຈດີ ໄປເຫັນຄລິບເດັກນ້ອຍແບບນີ້ ໂດນລັງແກແບບນີ້ ບໍ່ແມ່ນລັງແກດອກ ໝາຍເຖິງວ່າແກ້ງຫັ້ນນະ. ແກ້ງກໍແກ້ງແບບວ່າບໍ່ແຄຄວາມຮູ້ສຶກເດັກນ້ອຍວ່າແນ່ ບັດເດັກນ້ອຍເສຍຄວາມຮູ້ສຶກໄປແລ້ວ ພີ່ນ້ອງຊາວໄທກໍໜ້າຊິສະເທືອນໃຈຄືກັບຂ້ອຍຫັ້ນລະ ເຂົາວ່າເນາະ. ສະເທືອນໃຈ ກໍບໍ່ຄິດບໍ່ຝັນວ່າຜູ້ຫຼັກຜູ້ໃຫຍ່ໃນລາວຊິກ້າແກ້ງແບບນີ້. ແກ້ງກໍຄິດກ່ອນເດີທີຫຼັງນະ ຊິແກ້ງກໍເນາະ ສຸດທ້າຍໂດນທົວລົງ ໄປຂໍໂທດນັ້ນຊີ້. ແຕ່ເດັກນ້ອຍເຫັນຄລິບຂໍໂທດນະ ເຫັນແລ້ວລະ ເຂົາເບິ່ງແລ້ວ ເດັກນ້ອຍກໍຢືນ ພໍ່ແມ່ກໍມາເວົ້າວ່າຈັ່ງຊັ້ນຈັ່ງຊີ້ ຈັ່ງຊີ້ຈັ່ງຊັ້ນ ກໍຮູ້ຢູ່ດອກວ່າສຸດທ້າຍເຈົ້າກໍມາຂໍໂທດ ເອົາເງິນໃຫ້ກໍຈົບ ແຕ່ຄວາມຮູ້ສຶກເດັກນ້ອຍ ມັນເປັນແຜໃນໃຈຂອງນາງ ຂອງນ້ອງຄົນນີ້ໄປອີກຫຼາຍປີ ບໍ່ຮູ້ວ່າຊາດນີ້ເນາະ ນ້ອງຄົນນີ້ຊິລືມຫຼືບໍ່ກັບເຫດການທີ່ມັນເກີດຂຶ້ນ. ເຂົາກໍໜ້າຊິຄິດໄດ້ຕອນເຂົາມີອາຍຸຫຼາຍພຸ້ນແຫຼະ ແຕ່ວ່າຕອນນີ້ເຂົາຍັງເປັນເດັກນ້ອຍ ເຂົາບໍ່ຮູ້ດອກວ່າໂດນແກ້ງ. ໃນເມື່ອເຈົ້າກໍເວົ້າຈົນນາງມີນ້ຳຫູນ້ຳຕາວ່າຊິປັບຈັ່ງຊັ້ນ ຊິໄໝຈັ່ງຊີ້ ນາງເປັນຢ່າງນີ້ຫັ້ນແຫຼະ ເໝືອນໃນຄລິບ ເຫັນແລ້ວກໍສົງສານເນາະ. ແລ້ວທ່ານຜູ້ຊົມເນາະ ກໍຊິເວົ້າແບບນີ້ເນາະ ຂໍໂທດຂໍອະໄພເດີພີ່ນ້ອງ ສຳລັບຄົນຫຼາຍທີ່ວ່າບໍ່ມັກເນາະ ເພາະວ່າຊ່ອງຂ້ອຍລົງຄລິບບໍ່ໄດ້ສະໝ່ຳສະເໝີຄືຄົນອື່ນ ກໍຂໍໂທດຂໍອະໄພເດີທ່ານຜູ້ຊົມ ຂໍໂທດ ເພາະວ່າບໍ່ມີເວລາທ່ານຜູ້ຊົມ ເລັ່ງຮ້ານເນາະ. ຫວັງວ່າທຸກຄົນຊິເຂົ້າໃຈ ຫວັງວ່າ FC ພີ່ນ້ອງຊາວໄທ ພີ່ນ້ອງຊາວລາວທີ່ວ່າຕິດຕາມຂ້ອຍຢູ່ນີ້ຊິເຂົ້າໃຈເນາະ ແລ້ວກໍທ່ານຜູ້ຊົມໄປກ່ອນເນາະ ໃຜມີຄວາມຄິດຄວາມເຫັນຈັ່ງໃດກັບເລື່ອງນີ້ ຄອມເມັນໃຕ້ຄລິບ. ອັນນີ້ຂ້ອຍສະເທືອນໃຈຢູ່ທ່ານຜູ້ຊົມເນາະ ໃນນາມຄົນລາວຄົນໜຶ່ງເຫັນແລ້ວສະເທືອນໃຈ ບໍ່ຄິດວ່າຜູ້ຫຼັກຜູ້ໃຫຍ່ຊິແກ້ງກັນຮຸນແຮງຂະໜາດນີ້. ຂ້ອຍບໍ່ຮູ້ແຫຼະວ່າພີ່ນ້ອງຊາວໄທຊິຮູ້ສຶກຄ້າຍໆກັບຂ້ອຍຫຼືບໍ່ ເຂົາວ່າໜ້າຊິຄ້າຍໆກັນຫັ້ນແຫຼະ. ວ່າເຫັນແລ້ວ ເຫັນໜ້າຕານາງແລ້ວ ໂອ້ຍເນາະ ຄືທຸກຄົນຮູ້ແຫຼະ ປະເທດຊາດບ້ານເມືອງເຂົາກະຫາເງິນກະຫາຍາກ ຄືເສດຖະກິດຊຸມື້ນີ້ ອີ່ຫຍັງກະແພງເບິດ. ອັນນີ້ເຂົ້າໃຈນະ ເຂົ້າໃຈຄວາມຮູ້ສຶກອັນນັ້ນຂອງເປັນພໍ່ເປັນແມ່ຢູ່ດອກ ວ່າຕັ້ງໃຫ້ລູກໃຫ້ເຕົ້າ ໃນເມື່ອລູກຂາຍເປັນ ຍ່າງໄດ້ ເປັນ ເລີ່ມຮູ້ຈັກຄວາມແລ້ວວ່າຂາຍຂອງຂາຍສິ່ງຈັ່ງໃດ ພໍ່ແມ່ກໍຕ້ອງຜັກດັນໃຫ້ລູກຄ້າຂາຍ ໃຫ້ລູກຮູ້ຈັກທຳມາຫາກິນ ຫາເງິນຫາຄຳ. ອັນນີ້ເຂົ້າໃຈນະ ເຂົ້າໃຈຄວາມຮູ້ສຶກຢູ່ດອກເນາະ ແຕ່ວ່າຜູ້ຫຼັກຜູ້ໃຫຍ່ໃນລາວຫັ້ນນະເນາະ ຄົນທີ່ຮູ້ຈັກຄວາມຫັ້ນນະ ກະເບິ່ງຄວາມຮູ້ສຶກເດັກນ້ອຍແດ່ ແຄເຂົາແດ່ ເບິ່ງປະເທດຊາດບ້ານເມືອງທີ່ເຂົາຈະເລີນແລ້ວ ເຂົາບໍ່ເຮັດກັນແບບນີ້ ເຂົາບໍ່ແກ້ງຄົນແບບນີ້ ເຂົາບໍ່ແກ້ງເດັກນ້ອຍແບບນີ້ ໃຫ້ເສຍຄວາມຮູ້ສຶກ. ສຸດທ້າຍເປັນຈັ່ງໃດ ໂດນດ່າ ໂດນທົວລົງ ອອກມາຂໍໂທດ ກໍເຂົ້າໃຈດອກວ່າເຈົ້າຫັ້ນບໍ່ໄດ້ເຮັດອີ່ຫຍັງ ມາແຄ່ເວົ້າຊື່ໆ ແຕ່ວ່າຄວາມຮູ້ສຶກ ເຮົາຕ້ອງແຄຄວາມຮູ້ສຶກເຂົານຳເນາະ ເພາະວ່າເຂົາເປັນເດັກນ້ອຍ ເຂົາແຍກແຍະບໍ່ໄດ້ ເວົ້າງ່າຍໆຊະ. ແຕ່ກ່ອນພີ່ນ້ອງເນາະ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ອັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ. ຢ່າຢູ່ກັບ ເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ